ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 18 ເມສາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ ເຮົາໄປເລີ່ມທີ່ການລາຍງານຂອງໂຮງໝໍມິດຕະພາບ ໃຫ້ຮູ້ວ່າ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ແຕ່ວັນທີ 11 ຫາ 16 ເມສາ 2026 ໄດ້ມີຄົນເຈັບຈາກອຸບັດຕິເຫດເຂົ້າໄປປິ່ນປົວເຖິງ 300 ກໍລະນີ, ເຂົ້າ ICU ແປດກໍລະນີ ແລະ ເສຍຊີວິດໜຶ່ງກໍລະນີ, ເຊິ່ງທຽບໃສ່ປີຜ່ານມາແມ່ນມີຈຳນວນທີ່ເພີ່ມຂຶ້ນ. ຕາມການລາຍງານຂອງໂຮງໝໍມິດຕະພາບໃນວັນທີ 17 ເມສາ 2026 ນີ້ ກ່ຽວກັບຄົນເຈັບທີ່ເຂົ້າມາປິ່ນປົວຢູ່ທີ່ໂຮງໝໍມິດຕະພາບ, ໂດຍສະເພາະແມ່ນຄົນເຈັບທີ່ເກີດຈາກອຸບັດຕິເຫດໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ແມ່ນເຫັນວ່າມີຄົນເຈັບເພີ່ມຂຶ້ນຖ້າທຽບໃສ່ປີຜ່ານມາ. ນັບແຕ່ວັນທີ 11 ຫາ 16 ເມສາ 2026 ມີຄົນເຈັບເຂົ້າມາກວດທັງໝົດ 1,000 ກວ່າກໍລະນີ, ໃນນີ້ກະທົບລວມ 500 ກໍລະນີ. ຄົນເຈັບຈາກອຸບັດຕິເຫດທາງທ້ອງຖະໜົນ 300 ກໍລະນີ, ເປັນຍິງເກືອບ 100 ກໍລະນີ. ການນອນປິ່ນປົວມີ 68 ກໍລະນີ, ເຈັບໜັກເຂົ້າ ICU ແປດກໍລະນີ ແລະ ມີຜູ້ທີ່ເສຍຊີວິດໜຶ່ງກໍລະນີ. ພ້ອມນີ້ຍັງກວດເຫັນວ່າກໍລະນີຄົນທີ່ໃຊ້ສານເບື່ອເມົາເຂົ້າມາປິ່ນປົວມີ 16 ກໍລະນີ, ເຊິ່ງເປັນສິ່ງທີ່ອັນຕະລາຍຕໍ່ສຸຂະພາບ. ຕໍ່ກັບສະພາບດັ່ງກ່າວ, ແພດໝໍໄດ້ພະຍາຍາມສຸມໃສ່ທຸກກຳລັງເຫື່ອແຮງ ຊ່ວຍກູ້ເອົາຊີວິດຂອງຄົນເຈັບ ແລະ ເປັນສິ່ງທີ່ທ້າທາຍໃນການປະຕິບັດໜ້າທີ່ຂອງແພດໝໍ. ດ້ວຍຄວາມເປັນຫ່ວງຕໍ່ສຸຂະພາບຂອງປະຊາຊົນ ແລະ ກໍເປັນສິ່ງທີ່ບໍ່ເພິ່ງປາດຖະໜາທີ່ເກີດຂຶ້ນ ຄຽງຄູ່ກັບການສະເຫຼີມສະຫຼອງບຸນປີໃໝ່ລາວນັ້ນ. ສະນັ້ນ, ທຸກຄົນຄວນມີສະຕິໃຫ້ຫຼາຍຂຶ້ນໃນການໃຊ້ຊີວິດ, ໂດຍສະເພາະການໃຊ້ລົດໃຊ້ຖະໜົນ, ໃນການດື່ມສິ່ງມຶນເມົາແລ້ວບໍ່ຄວນຂັບຂີ່ ແລະ ບໍ່ຄວນໃຊ້ສານເບື່ອເມົາ ເພາະເປັນອັນຕະລາຍແກ່ຊີວິດ. ໄປທີ່ມື້ທີສາມຂອງການສະເຫຼີມສະຫຼອງບຸນປີໃໝ່ລາວ ທີ່ເອີ້ນກັນວ່າວັນສັງຂານຂຶ້ນ, ປະຊາຊົນຊາວນະຄອນຫຼວງວຽງຈັນໄດ້ຮ່ວມກັນສະເຫຼີມສະຫຼອງບຸນປີໃໝ່ ຮັກສາໄດ້ຮີດຄອງປະເພນີອັນດີງາມ. ໃນວັນທີ 16 ເມສານີ້, ປະຊາຊົນລາວທົ່ວປະເທດຍັງພ້ອມກັນສະເຫຼີມສະຫຼອງວັນສັງຂານຂຶ້ນຢ່າງຄຶກຄື້ນ, ເຊິ່ງເປັນມື້ສຳຄັນທີ່ສຸດໃນງານບຸນປະເພນີລາວ ຫຼື ກຸດສົງການ. ວັນສັງຂານຂຶ້ນຖືເປັນວັນເລີ່ມຕົ້ນຂອງສັກກະລາດໃໝ່, ຈຸລະສັກກະລາດ 1388 ທີ່ເຕັມໄປດ້ວຍພິທີກຳທາງສາສະໜາ ແລະ ປະເພນີອັນດີງາມ. ເພື່ອເປັນການຕ້ອນຮັບປີໃໝ່ ພ້ອມເປັນສິລິມົງຄຸນ, ບັນຍາກາດໃນຕອນເຊົ້າຂອງວັນສັງຂານຂຶ້ນເຕັມໄປດ້ວຍຄວາມມ່ວນມ່ວນຊື່ນ, ປະຊາຊົນຈຳນວນຫຼວງຫຼາຍໄດ້ພາກັນນຸ່ງຖືຊຸດໄໝລາວທີ່ສວຍງາມ, ເຂົ້າຮ່ວມພິທີຕັກບາດຢູ່ຕາມວັດວາອາຮາມແຫ່ງຕ່າງໆ ເພື່ອເປັນການສ້າງບຸນສ້າງກຸສົນ ແລະ ຂໍພອນໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນຕະຫຼອດປີໃໝ່. ພາຍຫຼັງມີພິທີຕັກບາດແລ້ວ, ຍັງມີການຈັດພິທີບາສີສູ່ຂວັນໃຫ້ແກ່ພະສົງສາມະເນນ ແລະ ຜູ້ອາວຸໂສ ເພື່ອເປັນການຂໍພອນ ແລະ ເຊື່ອມສາຍສຳພັນອັນດີງາມ. ນາງ ປາ ວົງສະແຫວງ ປະຊາຊົນບ້ານຫ້ວຍຫົງ ເມືອງຈັນທະບູລີ ໄດ້ເຂົ້າຮ່ວມພິທີຕັກບາດຢູ່ວັດຈະເລີນໄຊ ບ້ານຫ້ວຍຫົງ, ເຊິ່ງໄດ້ກ່າວດ້ວຍໃບໜ້າຍິ້ມແຍ້ມແຈ່ມໃສວ່າ, ວັນສັງຂານຂຶ້ນເປັນວັນທີ່ຄົນລາວໃຫ້ຄວາມສຳຄັນຫຼາຍ, ເພາະເປັນການເລີ່ມຕົ້ນສິ່ງໃໝ່ໆ ແລະ ເປັນໂອກາດດີທີ່ໄດ້ມາຕັກບາດແຕ່ເຊົ້າ. ຫວັງວ່າປີໃໝ່ນີ້ຈະມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຂໍໃຫ້ທຸກຄົນໃນຄອບຄົວມີສຸຂະພາບທີ່ແຂງແຮງ. ມື້ນີ້ເນາະ ພວກຂ້າພະເຈົ້າທັງສາມ ຖືວ່າພ້ອມດ້ວຍໝູ່ຄູ່ຍາດຕິພີ່ນ້ອງມາໃສ່ບາດໃນມື້ຂຶ້ນປີໃໝ່ນີ້ເນາະ, ກໍຂໍພາວະນາ ແລະ ອວຍພອນໃຫ້ ຖືວ່າຂ້ານ້ອຍພ້ອມດ້ວຍຄອບຄົວ ໝູ່ຄູ່ຍາດຕິພີ່ນ້ອງ ມີສຸຂະພາບແຂງແຮງ, ມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຄອບຄົວນະ. ຂໍໃຫ້ເປັນປີທີ່ມີແຕ່ສຽງຫົວ ແລະ ຮອຍຍິ້ມ ແລະ ກໍຂໍໃຫ້ຈະເລີນກ້າວໜ້າໃນໜ້າທີ່ການງານເນາະ, ປາສະຈາກອຸປະສັກທັງປວງ, ຂໍໃຫ້ຢູ່ເຢັນເປັນສຸກຕະຫຼອດປີຕະຫຼອດໄປ. ນອກຈາກກິດຈະກຳທາງສາສະໜາແລ້ວ, ປະຊາຊົນຍັງໄດ້ສືບຕໍ່ປະເພນີສົງພະພຸດທະຮູບດ້ວຍນ້ຳອົບນ້ຳຫອມ ແລະ ດອກໄມ້ ເພື່ອເປັນການຊຳລະລ້າງສິ່ງທີ່ບໍ່ດີອອກໄປ ແລະ ຕ້ອນຮັບສິ່ງໃໝ່ໆເຂົ້າມາ. ວັນສັງຂານຂຶ້ນບໍ່ພຽງແຕ່ເປັນວັນພັກຜ່ອນເທົ່ານັ້ນ, ແຕ່ຍັງເປັນວັນທີ່ສະແດງເຖິງຄວາມສາມັກຄີ ແລະ ການສືບທອດວັດທະນະທຳອັນດີງາມຂອງຊາດລາວ. ໃນຖານະທີ່ເປັນຄົນລາວທີ່ມີວັດທະນະທຳປະເພນີອັນຫຼາກຫຼາຍນີ້, ເຮົາກໍຈະໄດ້ເຮັດສິ່ງທີ່ ຄືການເຄົາລົບບູຊາດ້ວຍການນຳພະລົງມາຫົດສົງ ເນື່ອງໃນໂອກາດປີໃໝ່ຟ້າໃໝ່ ສອງມາແລ້ວກະໄດ້ຫົດສົງຂໍບຸນຂໍຄຸນຜູ້ມີພະຄຸນ ໂດຍສະເພາະພໍ່ແມ່ປູ່ຍ່າຕາຍາຍ ຜູ້ເຖົ້າຜູ້ແກ່. ຫຼັງຈາກນັ້ນເຮົາກະມ່ວນຊື່ນຕາມຮີດຄອງປະເພນີອັນດີອັນງາມເຮົາ ແລະກະຕາມ ແລະສິ່ງທີ່ດີທີ່ງາມເຫຼົ່ານັ້ນ ເຮົາກໍຕ້ອງມີສະຕິໃນການດຳເນີນຊີວິດ ໃນການໃຊ້ຊີວິດເນື່ອງໃນໂອກາດປີໃໝ່. ເຮົາໃນຖານະທີ່ເປັນຊາວພຸດ ເຮົາກະມີສະຕິ ບໍ່ມີຄວາມປະໝາດ ໃຫ້ພາກັນມີສະຕິ. ອັບປະມາໂທ ມັດຈຸໂນ ປະທັງ ຄວາມປະໝາດເປັນທາງແຫ່ງຄວາມຕາຍ. ການທຳບຸນຕັກບາດນີ້ ອານິສົງຂອງການທຳບຸນຕັກບາດນີ້ ໜຶ່ງ ເພື່ອສະຫຼະຄວາມຕະໜີ່ໜຽວແໜ້ນ ຄວາມເຫັນແກ່ຕົວ ການບໍ່ໃຫ້ ບໍ່ບໍລິຈາກ ແມ້ແຕ່ເລື່ອງເລັກໆນ້ອຍໆ ເຮົາກະບໍ່ສາມາດທີ່ຈະສະຫຼະມັນອອກໄປໄດ້. ຢ່າເວົ້າເຖິງສິ່ງທີ່ມັນໃຫຍ່ໆເລີຍ, ຕົວຢ່າງເຊັ່ນ ການໃຫ້ອະໄພເຊິ່ງກັນແລະກັນ, ການເຫັນອົກເຫັນໃຈເຊິ່ງກັນແລະກັນ, ນັ້ນຄືທານເໝືອນກັນ. ເຮົາຫຼິ້ນກິນ, ເຮົາມ່ວນ, ເຮົາຊື່ນ, ແຕ່ຢ່າລືມສິນ, ຢ່າລືມທຳ, ຢ່າລືມຄຸນງາມຄວາມດີ, ຢ່າລືມໄປສົງພະຢູ່ວັດຢູ່ວາ, ຢ່າລືມຫົດສົງຜູ້ມີພະຄຸນ, ໂດຍສະເພາະພໍ່ແມ່ປູ່ຍ່າຕາຍາຍເຮົາຢູ່ໃນເຮືອນໃນຊານ. ວັນສັງຂານຂຶ້ນປີນີ້ໄດ້ສິ້ນສຸດລົງດ້ວຍຄວາມສຸກ ແລະ ປະທັບໃຈ, ເຊິ່ງສະແດງໃຫ້ເຫັນເຖິງຄວາມສຳຄັນຂອງວັດທະນະທຳ ແລະ ປະເພນີອັນດີງາມຂອງຊາດລາວ ທີ່ໄດ້ສືບທອດກັນມາແຕ່ບັນພະບຸລຸດ. ປະຊາຊົນລາວພ້ອມກັນກ້າວເຂົ້າສູ່ປີໃໝ່ດ້ວຍຄວາມຫວັງ ແລະ ກຳລັງໃຈ. ບັນຍາກາດມື້ທີ 3 ຂອງການສະເຫຼີມສະຫຼອງບຸນປີໃໝ່ລາວ, ມວນຊົນຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຊາວນະຄອນຫຼວງວຽງຈັນເອງກໍໄດ້ເດີນທາງໄປຫົດສົງພະພຸດທະຮູບຢູ່ຕາມວັດຕ່າງໆ, ຮັກສາໄດ້ຮີດຄອງປະເພນີທີ່ສືບທອດກັນມາ. ໃນວັນທີ 16 ເມສາ 2026 ເປັນມື້ສຸດທ້າຍຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ເຊິ່ງມື້ນີ້ມວນຊົນຈຳນວນຫຼາຍໄດ້ພາກັນກຽມນ້ຳອົບນ້ຳຫອມ ເພື່ອໄປສົງພະພຸດທະຮູບຕາມວັດແຫ່ງຕ່າງໆ ໃນນະຄອນຫຼວງວຽງຈັນ, ເຮັດໃຫ້ມີບັນຍາກາດຄຶກຄື້ນ, ໂດຍສະເພາະແມ່ນຢູ່ຫໍພະແກ້ວ, ວັດສີສະເກດ, ວັດສີເມືອງ ແລະ ວັດແຫ່ງອື່ນໆ. ເພາະວ່າປະເພນີສົງພະແມ່ນປະເພນີອັນດີງາມຂອງຊາວລາວທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ. ອີງຕາມຮີດກໍເອົາແຕ່ບ່ອນຜູ້ສະດວກ, ແຕ່ວ່າຂ້າພະເຈົ້ານີ້ກໍມາພ້ອມຄອບຄົວ ກໍມາແຕ່ເຊົ້າ, ກໍໄດ້ປະມານຫົກວັດລະ, ກໍຊິເອົາເຈັດວັດນີ້ແຫຼະ. ເພິ່ນວ່າຫ້າກໍໄດ້ ເຈັດກໍໄດ້ ເກົ້າກໍດີຊີ້ນາ. ເຫດກໍດ້ວຍຮີດຄອງປະເພນີແດ່ ກໍໄປມາຫາສູ່ຊຸມເຂົ້າ ຊຸມມາພໍ່ແມ່ ແລ້ວກໍອ້າຍນ້ອງກໍຈະມີການຊຸມເຂົ້າ ກິນເຫຼົ້າກິນຢາກັນຫັ້ນແຫຼະ. ແຕ່ສຳຄັນກໍຢາກໃຫ້ເມົາແລ້ວກໍບໍ່ຢາກໃຫ້ຂັບ ມີສະຕິ ເມົາກໍນອນເຮືອນພີ່ເຮືອນນ້ອງກໍໄດ້ ບໍ່ຕ້ອງກັບ ຫຼືວ່າຊ່ວງແລ້ວຄ່ອຍກັບ. ອັນນີ້ກໍສຳຄັນຫຼາຍເນາະ. ມານານເນາະ ກໍມາຂໍພອນເພື່ອໃຫ້ຢູ່ດີມີແຮງ ໃຫ້ຊີວິດມີແຕ່ຄວາມຈະເລີນ ຕາມຮີດປະເພນີລາວຫັ້ນ. ກໍວ່າຈະໄດ້ໃຫ້ເກົ້າວັດ ຈະໃຫ້ໄດ້ເກົ້າ ວັດທີສີ່ແລ້ວ. ການຫົດສົງພະພຸດທະຮູບຂອງປະຊາຊົນລາວ ກໍເພື່ອເປັນການອະນຸຮັກ, ສົ່ງເສີມວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືການຫຼິ້ນບຸນກຸດສົງການປີໃໝ່ລາວໃຫ້ຖືກຕ້ອງສອດຄ່ອງ ແລະ ມີບັນຍາກາດເບີກບານມ່ວນຊື່ນ, ເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວໃຫ້ມີບັນຍາກາດ ເພື່ອໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດໄດ້ມາທ່ຽວຫຼິ້ນຢູ່ປະເທດລາວ, ໂດຍສະເພາະແມ່ນໃນນະຄອນຫຼວງວຽງຈັນ. ໃນໂອກາດບຸນປີໃໝ່ລາວ ໃຫ້ມີບັນຍາກາດຟົດຟື້ນ ແລະ ຫຼາຍຂຶ້ນ, ປວງຊົນລາວໄດ້ພ້ອມກັນກະກຽມນ້ຳ ປະກອບມີກີບດອກໄມ້ນານາຊະນິດ, ສີດນ້ຳອົບນ້ຳຫອມໃສ່ ເພື່ອຫົດສົງພະພຸດທະຮູບ, ສົງພະຕາມວັດວາອາຮາມແຫ່ງຕ່າງ ໆ. ເພື່ອວ່າເປັນການຮັກສາຮີດຄອງປະເພນີຂອງລາວເຮົາເນາະ ທີ່ໄດ້ດຳເນີນມາຕັ້ງແຕ່ສະໄໝບັນພະບຸລຸດເນາະ. ກະໃນນາມຂ້າພະເຈົ້າໃນສ່ວນໂຕ ທີ່ວ່າໄດ້ມາໃນມື້ນີ້ ກະດີໃຈທີ່ວ່າໄດ້ມາເປັນສ່ວນໜຶ່ງທີ່ໄດ້ມາສະແດງອອກ ເພື່ອວ່າລຳລຶກເຖິງບັນພະບຸລຸດເຮົາທີ່ວ່າເຄີຍນຳພາມາແບບນີ້ເນາະ. ກະຂໍຝາກເຖິງທຸກຄົນທີ່ວ່າ ສ້າງສັນໃນງານພົບປະປີໃໝ່ນີ້ ກໍຂໍໃຫ້ມີສະຕິລະວັງໂຕໜ້ອຍໜຶ່ງເນາະ ວ່າເລື່ອງການອຸບັດຕິເຫດ. ພິທີສົງພະພຸດທະຮູບ ພະສົງ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ ຈສ 1388 ຄສ 2026 ພສ 2569 ເຫັນວ່າແມ່ຍິງລາວຕັ້ງແຕ່ອະດີດຈົນເຖິງປັດຈຸບັນ ໄດ້ຕິດພັນກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ໂດຍສະເພາະແມ່ນພຸດທະສາສະໜາ. ໃນນາມຊາວພຸດ ມີຄວາມພາກພູມໃຈ ແລະ ມີໂອກາດໄດ້ຮ່ວມສົງພະພຸດທະຮູບ, ສົງພະ ເພື່ອເປັນການສືບສານປະເພນີອັນດີງາມຂອງຊາດລາວ, ເພື່ອເຮັດໃຫ້ຄົນລາວໄດ້ຕິດພັນກັບຮີດຄອງປະເພນີ ວັດທະນະທຳລາວ, ໂດຍສະເພາະແມ່ນຄົນລາວໄດ້ນຸ່ງເຄື່ອງສຸພາບຮຽບຮ້ອຍ, ແມ່ຍິງນຸ່ງສິ້ນ, ເກົ້າຜົມ, ບ່ຽງແພ. ເຖິງແມ່ນວ່າການນຸ່ງຖືຈະມີຄວາມແຕກຕ່າງກັບຊາດອື່ນ, ແຕ່ທັງໝົດນີ້ກໍແມ່ນເອກະລັກການນຸ່ງຖືຂອງຄົນລາວ, ຊາດລາວ ທີ່ຈະໄດ້ເຜີຍແຜ່ວິຖີຊີວິດ, ວັດທະນະທຳລາວໃຫ້ສາກົນໄດ້ຮັບຮູ້ເຖິງວັດທະນະທຳອັນດີງາມຂອງຊາດລາວເຮົາ. ເຮົາເນາະ ເຮົາເພິ່ນຍັງບໍ່ສາມາດຮ່ວມໄດ້ ຜູ້ລະ 5 ລະ 10 ຜູ້ລະ 20. ການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຫຼາຍວັດວາອາຮາມ ແລະ ມວນຊົນຊາວນະຄອນຫຼວງວຽງຈັນ ພຸດທະສາສະນິກະຊົນ ໄດ້ສືບຕໍ່ຫົດສົງພະພຸດທະຮູບຢູ່ຕາມວັດວາຕ່າງໆ ແລະ ສົມມາຄາລະວະພໍ່ແມ່ ຜູ້ເຖົ້າ ຜູ້ແກ່ ຜູ້ອາວຸໂສ ຕາມຮີດຄອງປະເພນີທີ່ເຄີຍປະຕິບັດກັນມາແຕ່ບູຮານນະການ ແລະ ພ້ອມກັນອວຍພອນເຊິ່ງກັນແລະກັນ. ໃນໂອກາດປີໃໝ່ລາວທຸກໆປີ, ຫຼາຍຄອບຄົວຈະພາລູກພາຫຼານມາຂໍພອນນຳຄູບາອາຈານ, ມາເສຍເຄາະ, ຫົດສົງພະພຸດທະຮູບ ຢູ່ພາຍໃນວັດຕ່າງໆ ໃຫ້ຄົບຕາມເງື່ອນໄຂຂອງໃຜລາວ, ແຕ່ໃຫ້ຄົບສົມບູນແທ້ແມ່ນເກົ້າວັດ ຕາມປະເພນີລາວເຮົາທີ່ເຄີຍປະຕິບັດສືບທອດກັນມາ, ເພື່ອໃຫ້ຄອບຄົວ, ຕົນເອງ, ລູກຫຼານ ມີໂຊກມີໄຊ, ມີສຸຂະພາບທີ່ແຂງແຮງ, ມີອາຍຸໝັ້ນຂວັນຍືນ. ປະຊາຊົນລາວໄດ້ກ່າວວ່າ, ເຖິງສະພາບເສດຖະກິດຈະມີຄວາມຫຍຸ້ງຍາກກໍຕາມ, ແຕ່ເພື່ອເປັນການອະນຸລັກຮີດຄອງປະເພນີອັນດີງາມຂອງຊາດລາວທີ່ເຄີຍປະຕິບັດກັນມາໃນທຸກໆປີ, ພວກເຮົາຊາວລາວກໍໄດ້ພາລູກພາຫຼານມາຫົດສົງພະພຸດທະຮູບຢູ່ຕາມວັດແຫ່ງຕ່າງໆ ໃຫ້ໄດ້ຕາມເງື່ອນໄຂຂອງຕົນເອງ. ພ້ອມນັ້ນຍັງໄດ້ໄປອວຍພອນເຊິ່ງກັນແລະກັນ ໃຫ້ມີຄວາມສຸກຄວາມຈະເລີນຕະຫຼອດໄປ. ອວຍພອນໃຫ້ການນຳພັກລັດເຮົາ, ພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ທຸກທົ່ວໜ້າຢູ່ໃນປະເທດລາວ ສປປ ລາວເຮົາ ໃຫ້ຢູ່ດີມີແຮງ, ເຮັດໄດ້ໄປເປັນ, ຫາຍພະຍາດໂລຄາ, ມ່ວນຊື່ນຕໍ່ບຸນປີໃໝ່ເຮົານີ້ເນາະ. ຮີດຂອງລາວເຮົາ, ສາສະໜາພຸດເຮົາເຄີຍນັບຖື, ເຄີຍມີບຸນປະເພນີບຸນປີໃໝ່ລາວນີ້ມາຕັ້ງເຫິງປີ ຫຼາຍຮ້ອຍປີ ພັນປີ ມາແຕ່ປູ່ແຕ່ເປົາພໍ່ແມ່ເຮົາ. ລະສະນັ້ນລະ ເຮົາເປັນລູກເປັນຫຼານ ກໍບໍ່ປະໃຫ້ຮີດໃຫ້ໝອງ ຄອງໃຫ້ເສົ້າ. ລະສະນັ້ນ ມີມື້ນັ້ນຈັ່ງມີມື້ນີ້. ລະສະນັ້ນ ຂໍໃຫ້ທຸກຄົນຢູ່ດີມີແຮງ, ເຮັດໄດ້ໄປເປັນ, ຜູ້ທີ່ເຮັດລາເຮັດການ ກໍໃຫ້ສອບເຈົ້າສອບນາຍ, ຜູ້ເຮັດທຸລະກິດ ກໍໃຫ້ຈະເລີນຮຸ່ງເຮືອງ, ພໍ່ແມ່ປະຊາຊົນກໍໃຫ້ມີຢູ່ມີກິນ, ດຸໝັ່ນຫ້າວຫັນ. ຂໍອວຍພອນໃຫ້ການນຳພັກລັດ ຮອດພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມສຸກທັງຊີວິດສ່ວນຕົວ ແລະ ຄອບຄົວທຸກປະການເນາະ. ອັນສຳຄັນກໍຂໍໃຫ້ທຸກຄົນທີ່ຢູ່ໃນການຫຼິ້ນປີໃໝ່ນີ້ ໃຫ້ມີສະຕິໃນການໄປມາຫາສູ່ ຫຼືວ່າມີການຊຸມເຂົ້າຊຸມນ້ຳອວຍພອນກັນ ກໍໃຫ້ມີສະຕິໃນການເດີນທາງເຈົ້າ. ການຫົດສົງ ແລະ ການອວຍພອນເຊິ່ງກັນແລະກັນນັ້ນ ກໍເພື່ອໃຫ້ລູກຫຼານໄດ້ຮູ້ຈັກເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ໂດຍສະເພາະແມ່ນບຸນປີໃໝ່ລາວ. ພ້ອມນັ້ນ, ການສົມມາຄາລະວະຫົດນ້ຳຜູ້ເຖົ້າຜູ້ແກ່ ຜູ້ທີ່ມີບຸນຄຸນຕໍ່ເຮົາເອງ. ແລ້ວກໍຝາກຝັງອີກເທື່ອໜຶ່ງ, ປີໃໝ່ປີນີ້ ປີ ພ.ສ. 2569 ນີ້ ຂໍຝາກຝັງພໍ່ແມ່ປະຊາຊົນ ຊາວໜຸ່ມທັງຫຼາຍຢູ່ໃນ ສປປ ລາວເຮົາ ຫຼິ້ນບຸນປີໃໝ່ນີ້ໃຫ້ຢູ່ໃນຮີດຄອງເຮົາຫັ້ນ, ບໍ່ໃຫ້ຫຼິ້ນເກີນກຳລັງ, ເຮັດໃຫ້ມັນມີບັນຫາຕໍ່ຊີວິດ, ຕໍ່ຄອບຄົວ, ມ່ວນຊື່ນໃຫ້ມັນຖືກຕ້ອງ ຕາມຮີດຄອງປະເພນີເດີ ໃຫ້ຢູ່ໃນກອບຂອງມັນເນາະ ຢ່າຊູຫຼິ້ນເກີນໄປ ຈັກໜ້ອຍມັນຊິມີບັນຫາ ເສດຖະກິດເຮົາກໍບໍ່ດີແດ່ ແຕ່ອັນນີ້ກໍພວກລູກພວກຫຼານຊາວໜຸ່ມກໍຊິມີສະຕິແລ້ວເນາະ ພໍ່ແມ່ຄູບາອາຈານພັກລັດກໍໄດ້ເວົ້າໄປໃນກຳນົດມາດຕາທີ່ຫຼິ້ນປີໃໝ່ປີນີ້ ປີ 2569 ນີ້ ຂໍໃຫ້ລູກຫຼານທຸກຄົນຫຼິ້ນບຸນປີໃໝ່ນີ້ດ້ວຍຄວາມມ່ວນຊື່ນລື່ນເລີງ ແຕ່ໃຫ້ຢູ່ໃນພໍດີ ໃຫ້ມີຄວາມປອດໄພ. ຂໍຂອບໃຈ. ຮູ້ສຶກວ່າປີນີ້ກໍເປັນປີທີ່ວ່າເຖິງແມ່ນເສດຖະກິດບໍ່ດີປານໃດ ແຕ່ວ່າປະຊາຊົນລາວກໍໄດ້ພ້ອມພຽງຮຽງໜ້າມາໃສ່ບາດຢາດນ້ຳ ຫຼືວ່າມາສົງພະ ເພາະວ່າມັນເປັນຮີດຄອງ ເຖິງວ່າເສດຖະກິດບໍ່ດີ ແຕ່ວ່າຄັນໄດ້ມາວັດມາຫຍັງ ມາສົງພະສົງເຈົ້າ ແລ້ວກໍຈະເຮັດໃຫ້ຈິດໃຈເຮົາມັນມີຄວາມສະຫງົບ ມີຄວາມທຸ່ນ ມີຄວາມທ່ຽງ ຄອບຄົວກໍເປັນຢູ່ດີມີແຮງ ຢູ່ດີມີສຸກນະ. ໃຫ້ປະຊາຊົນລາວທົ່ວປະເທດລາວ ຈົ່ງໄດ້ມີຄວາມສຸກຄວາມຈະເລີນ ຮັ່ງມີເມືອໜ້າ ສຸກກາຍສຸກໃຈຫັ້ນແຫຼະ. ການສະເຫຼີມສະຫຼອງປີໃໝ່ລາວ ເຫັນວ່າຮັກສາໄດ້ເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ສະແດງໃຫ້ເຫັນເຖິງມວນຊົນສ່ວນຫຼາຍໄດ້ເຂົ້າວັດທຳບຸນ, ການນຸ່ງຖືຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດ. ເຖິງຢ່າງໃດກໍຕາມ, ການເຂົ້າວັດທຳບຸນ, ຫົດສົງພະພຸດທະຮູບໃນໂອກາດປີໃໝ່ລາວ, ຂໍຮຽກຮ້ອງໃຫ້ລູກຫຼານນຸ່ງຖືຕາມຮີດຄອງປະເພນີອັນດີງາມ, ຜູ້ຍິງຕ້ອງນຸ່ງສິ້ນ, ໃສ່ຜ້າບ່ຽງ ແລະ ຜູ້ຊາຍນຸ່ງໂສ້ງຂາຍາວ, ບໍ່ນຸ່ງໂສ້ງສັ້ນເຂີນ. ຜູ້ຊາຍກໍຄວນນຸ່ງຖືໃຫ້ຖືກຕ້ອງຕາມຮີດຄອງປະເພນີເຊັ່ນດຽວກັນ, ເພື່ອເປັນການອະນຸລັກຮີດຄອງປະເພນີຂອງລາວ ໃຫ້ຢູ່ຄຽງຄູ່ກັບຄົນລາວຊາດລາວຕະຫຼອດໄປ. ທັງໝົດນັ້ນຄືການນຳສະເໜີຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້ ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ.